ເນາະ. ໂດຍ. ຈົນວ່າເຫັນຈະຕາ ແມ່ນ ຂີ່ລົດຈັກ ຫົວໃຈເຈັບ ທາງລຸງເຮີມເພິ່ນ ໂອ້ຍ ຂາຍລົດໃຫຍ່ເພິ່ນອອກແລ້ວ ຂາຍແລ້ວ ຂາຍແລ້ວ ກໍເລີຍພາກັນຂຶ້ນມາ ລຸງເຮີມເພິ່ນຊວນມາຂຶ້ນເຮືອນໃໝ່ສາວຄຳ. ທັກທາຍກາບສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າເນາະພີ່ນ້ອງ. ພົບເຈີກັນມື້ນີ້ກະຢູ່ທາງບ້ານເຮືອນຂອງນ້ອງຫຼ້ານ້ອຍ ຫຼືວ່າບ້ານພໍ່ຕູ້ອາລຽເພິ່ນເນາະພີ່ນ້ອງເອີຍ. ມື້ຂຶ້ນເຮືອນຂຶ້ນຊານ ທາງບ່າວໄລກະບໍ່ໄດ້ມາເນາະ ບໍ່ໄດ້ມາຂຶ້ນ ບໍ່ໄດ້ມາສະແດງຄວາມຍິນດີກັບເພິ່ນ ກະມາຍ້ອນຫຼັງເອົາເນາະພີ່ນ້ອງເອີຍ. ແຕ່ວ່າບໍ່ຮູ້ວ່າທາງພໍ່ຕູ້ເພິ່ນຊິຢູ່ຫຼືບໍ່ເນາະ. ຄືຈັ່ງວ່າງຽບຢູ່ ໜ້າຈະບໍ່ຢູ່ບໍ່ ຫຼືຈັ່ງໃດ ໄປທາງໃດແລ້ວເນາະພີ່ນ້ອງເອີຍ. ເຮືອນໃໝ່ໄປນີ້ນັ້ນລະບໍ່ ຢູ່ຢູ່ບໍ່ ຄືເຫັນແຕ່ທາງລູກເພິ່ນເນາະພີ່ນ້ອງເອີຍ. ເອົາ ດຽວຈະຖາມທາງລູກເພິ່ນເບິ່ງພີ່ນ້ອງເອີຍ ວ່າຢູ່ຫຼືບໍ່ເນາະ. ເອົາ ກ່ອນອື່ນກະກາບທັກ ດຽວເຂົ້າໄປຫາທາງນ້ອງເພິ່ນກ່ອນເນາະພີ່ນ້ອງ. ພີ່ນ້ອງ ມາບັດນີ້ພີ່ນ້ອງເອີຍ ສວນມັນ ໂທ້ ສູງໃຫຍ່ເບິດແລ້ວເນາະ. ຢູ່ກາງ ປູກມັນຢູ່ກາງສວນ ຢູ່ກາງເຮືອນ. ໃສພໍ່ເຈົ້າໄປໃສລະ? ຮະ? ໄປສັກໄຮ່. ໂອ້ ບໍ່ຢູ່ເນາະ. ໂອ້ ໂດຍ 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 ບໍ່ຢູ່ຊ້ຳພີ່ນ້ອງເອີຍ. ເອົາ ມີແຕ່ວ່າ ໂອ້ ຊິເຮັດຫ້ອງນ້ຳໃຫ້ອີກເດ້ນີ້ເນາະພີ່ນ້ອງເອີຍ. ຄັກໆໆ ພີ່ນ້ອງເອີຍ ເຮັດຫ້ອງນ້ຳ ຫ້ອງນ້ຳອີກ ຫ້ອງນ້ຳເຮືອນຄົວອີກ. ໂອ້ ຄັກໆ ພີ່ນ້ອງເອີຍ ທາງເຮືອນປະຕູອາເດຍນີ້ເນາະ. ບໍ່ຢູ່ຊ້ຳພີ່ນ້ອງເອີຍ ປະຕູອາເລຍເນາະ. ມີແຕ່ວ່າ ຖ້າທາງເພິ່ນມາພຸ້ນແຫຼະພີ່ນ້ອງເອີຍ ຫາເທື່ອກະລອບໜ້າລອບໃນພຸ້ນແຫຼະເນາະພີ່ນ້ອງເອີຍ. ເພາະວ່າທາງປະຕູເພິ່ນບໍ່ຢູ່ເນາະ. ໂທ້. ມາມໍເຕີໄຊເນາະພີ່ນ້ອງ. ທາງເຮືອນນ້ອງໄມ້ນ້ອງພາຍເພິ່ນຢູ່ຢູ່ບໍ່ເນາະ? ໃສ ໄປຂາຍໜໍ່ໄມ້ບໍ່? ເຮັດຫຍັງອະ? ປອກໜໍ່ໄມ້. ຢູ່ຢູ່ເນາະ ບໍ່ໄດ້ໄປຫາໜໍ່ໄມ້ບໍ່ມື້ນີ້? ເຮັດຫຍັງກິນນີ້? ຊິໜຶ້ງເຂົ້າບໍ່ນີ້ແມ່? ໄດ້ຫາຊິໜຶ້ງເຂົ້າບໍ່? ໂອ້ ໜຶ້ງສວຍແທ້. ໜຶ້ງແລ້ວເຊົ້ານີ້ໝົດ. ອໍ ໜຶ້ງມື້ເຊົ້ານີ້ເບິດແລ້ວ. ເອົາ ສະບາຍດີເດີນ້ອງເດີ. ສະບາຍດີ. ຫາຊິໜຶ້ງເຂົ້າ ໜຶ້ງເຂົ້າທ່ຽງເນາະ ບໍ່ແມ່ນໜຶ້ງເຂົ້າເຊົ້າເນາະ. ໂດຍ. ນີ້ແມ່ລາວນີ້ ປະຕູອາເລຍເພິ່ນບໍ່ຢູ່ເນາະ. ໂດຍ. ເພິ່ນໄປໃສນະ? ໄປເສຍຫຍ້າ. ໄປເສຍຫຍ້າໄຮ່. ໂດຍ. ອໍ. ເຈົ້າບໍ່ໄດ້ໄປຫາໜໍ່ໄມ້ບໍ່ມື້ນີ້? ວັນທິດ. ອໍ ວັນທິດເລີຍບໍ່ໄດ້ໄປ ໄປລວມເນາະ. ເອົ້າ ທາງພໍ່ຕູ້ອາລຽເພິ່ນ ວັນທິດເພິ່ນກໍໄປເສຍຫຍ້າບໍ່ຊະ? ໂດຍ ມັນບໍ່ພະເຢຊູ. ໂອ້ ເພິ່ນບໍ່ໄດ້ເຂົ້າ. ໂດຍ. ເພິ່ນບໍ່ໄດ້ເຂົ້າກໍເລີຍໄປເນາະ. ໂດຍ. ໃຊ່ຊະ ທາງເອື້ອຍເຈົ້າເດ້? ຢູ່ເຮືອນພຸ້ນ. ອໍ ເພິ່ນໄປຫຍັງນະ? ຫຼິ້ນກັບໝູ່. ໄປຫຼິ້ນກັບໝູ່. ມື້ນີ້ເປັນມື້ຢຸດເນາະ. ໂດຍ. ມື້ຢຸດມື້ພັກພີ່ນ້ອງເອີຍ. ກໍເລີຍຫຼິ້ນກັບໝູ່. ຍັງບໍ່ທັນກິນເຂົ້າເຊົ້າບໍ່ເຈົ້າ? ຂ້ອຍກິນແລ້ວ. ກິນນະ. ໃຜທັນໄດ້ກິນເຂົ້າເຊົ້າຊະ? ເອື້ອຍນາງນີ້ມາໄມ້. ເບິດແລ້ວບໍ່ເຂົ້າເພິ່ນເອົາມາໃຫ້ນະ? ຍັງ. ຍັງ. ໂດຍ ຍັງສາມສອບ. ຍັງສາມສອບພຸ້ນ. ໂດຍ. ໂອ້ ສາມສອບເຂົາເຄີຍກິນ. ຖືວ່າຍັງເຫຼືອຫຼາຍຢູ່ເນາະ. ໂດຍ. ດີແລ້ວ. ຂ້ອຍກິນລັບທີສອງແນ່. ຮະ? ຂ້ອຍກິນລັບທີສອງ ລັບທີໜຶ່ງໝົດແລ້ວ. ກິນສອບທີສອງແລ້ວ. ໂດຍ. ສອບທີໜຶ່ງເບິດ. ໂດຍ. ເຈາະສອບທີສອງ ສະແດງວ່າຍັງເຫຼືອຢູ່ກະສອບປາຍ. ໂດຍ. ອໍ ບໍ່ແມ່ນເຫຼືອສາມເດ້ ຕ້ອງເຫຼືອສອບ ເຫຼືອສອບກວ່າໆ ພີ່ນ້ອງເອີຍ. ໜຶ້ງເຂົ້າກິນກັບຫຍັງນີ້? ກິນກັບໜໍ່ໄມ້. ກິນກັບໜໍ່ໄມ້. ໂດຍ. ໜໍ່ໄມ້ຫຼາຍແລ້ວຍາມນີ້ເນາະ. ໂດຍ. ໄປຫາມາຂາຍກໍໄດ້ຂາຍຢູ່ບໍ່ຊ່ວງນີ້? ບໍ່ມີຄົນຊື້. ບໍ່ມີຄົນຊື້ເນາະ ມັນຫຼາຍເລີຍເນາະ. ໂດຍ. ຢູ່ທາງໃດກໍມີເບິດລະພີ່ນ້ອງເອີຍ. ແນວນີ້ແຫຼະພີ່ນ້ອງເອີຍ ຍາມມີໜໍ່ໄມ້ກະຫາມາກໍບໍ່ມີຜູ້ຊື້ ບັດຍາມມີຜູ້ຊື້ ບັດຫາໜໍ່ໄມ້ກໍຍາກເນາະ. ໂດຍ. ແນວນີ້ ຫາໜໍ່ໄມ້ກໍບໍ່ມີ. ຫາໜໍ່ໄມ້ກໍບໍ່ມີ. ພໍ່ກັບແມ່ໄປລວມບໍ່? ໂດຍ. ອໍ ທາງໄອ້ແມ່ຕູ້ນີ້ກໍນອນຢູ່ເຮືອນດຽວກັນກັບເຈົ້ານີ້ບໍ່? ໂດຍ. ຫຼືວ່າເພິ່ນນອນຢູ່ຫຼັງນີ້? ນອນຢູ່ນີ້ຫຼັງ. ອໍ ອັນນີ້ເປັນແມ່ເຖົ້າເຈົ້າບໍ່? ເປັນແນວໃດອັນນີ້ນະ? ເປັນທັງແມ່ຂອງແມ່ເຈົ້າບໍ່ ຫຼືວ່າເປັນແມ່ຂອງພໍ່? ແມ່ຂອງພໍ່. ແມ່ຂອງພໍ່ເນາະ. ໂດຍ. ເປັນຍ່າເນາະ. ໂດຍ. ອໍ ເປັນຍ່າພີ່ນ້ອງເອີຍ. ແມ່ຂອງພໍ່ ແຕ່ວ່າກິນເຂົ້າກິນນ້ຳກໍກິນນຳກັນເນາະຕູ້ເນາະ. ເພາະວ່າອາໄສຢູ່ນຳລູກ ທັງແມ່ຕູ້ເພິ່ນກະ ທັງພໍ່ຕູ້ເພິ່ນໄດ້ຊະ? ຕາຍແຕ່ ພໍ່ເພິ່ນເສຍໄປແລ້ວເນາະ. ເສຍແລ້ວ. ໂດຍ ໆ ພໍ່ອີນີ້ຍັງນ້ອຍ. ຍັງບໍ່ຮູ້ຊ້ຳ. ໂດຍ ຍັງບໍ່ຮູ້ຄວາມຊ້ຳເນາະ. ລູກກົກເພິ່ນນີ້ໃຫຍ່ແລ້ວນີ້ ລູກກົກ ລູກກົກໃຜ? ຂ້ອຍນີ້. ອໍ ຜູ້ຢູ່ເຮືອນຫຼັງນີ້ບໍ່? ໜຶ້ງຕອນເຊົ້າ ແລ້ວກໍໜຶ້ງຕອນທ່ຽງ ແລ້ວກໍໜຶ້ງຕອນແລງອີກບໍ່ນີ້ຕຸ? ຕອນແລງເລີຍອັນນີ້. ອັນນີ້ໜຶ້ງຕອນແລງເລີຍ. ກະດຽວວ່າໜຶ້ງຕອນເຊົ້າ ແລ້ວໜຶ້ງຕອນທ່ຽງ ໜຶ້ງຕອນແລງ. ເອົ້າ ອີຫຍັງນະ? ໃຫ້ອີຫຍັງນະ? ໂອ້ຍ ຢູ່ນຳກັນກະຕີກັນບໍ່? ຢອກກະຕີ. ມາ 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 ໄປຮັບນຳແມ່ຕູ້ເພິ່ນມາໃສ່ແດ່ນະ. ມາຊິມາສະແດງຄວາມຍິນດີນຳພໍ່ຕູ້ອາລຽເພິ່ນພີ່ນ້ອງເອີຍ ແຕ່ວ່າພໍ່ຕູ້ເພິ່ນບໍ່ຢູ່ເນາະ. ໄປເສຍຫຍ້າຊ້ຳ. ຈັກຄົນກິນນີ້? ແປດຄົນ. ແປດຄົນ. ໂດຍ. ຊິພໍກິນບໍ່? ມັນຊິຮອດມື້ແລງບໍ່ນີ້? ຮອດ. ຮອດ. ໂດຍ. ແປດຄົນຄືຈັ່ງໜຶ້ງໜ້ອຍແທ້. ກິນຫຼາຍເບິດໄວ. ກິນຫຼາຍເບິດໄວ. ໂຢ ຫຼາຍບໍ່ຫຼາຍກໍເທົ່າອີ່ມພຸ້ນແຫຼະເນາະນ້ອງເນາະ. ໂດຍ. ກິນບໍ່ອີ່ມນີ້ ໂອ້ ຄຽດເດ້ ໄປເຮັດຫຍັງ ໃຜໃຊ້ໄປທາງໃດກໍບໍ່ຢາກໄປເດ້ ເນາະ. ໂດຍ. ຄ້ານຢາກໄປແລ້ວເດ້ ຄັນກິນບໍ່ອີ່ມນີ້. ມື້ນີ້ເປັນວັນອາທິດພີ່ນ້ອງ ທາງນ້ອງເພິ່ນກໍບໍ່ໄດ້ໄປທາງໃດເນາະ ມີແຕ່ຢູ່ເຮືອນຢູ່ຊານ ມື້ພັກຜ່ອນນະມື້ນີ້ເນາະ. ໂດຍ. ຄືຄັນເຮົາໄປເຮັດນີ້ ເພິ່ນບໍ່ໃຫ້ໄປບໍ່? ເພິ່ນໃຫ້. ຢ້ານບໍ່? ໂດຍ. ເຂົາຢ້ານ. ໄປ ເພາະວ່າເປັນມື້ພັກມື້ຜ່ອນເພິ່ນເນາະ. ໂດຍ ກໍຕ້ອງຢູ່ເຮືອນ. ກໍຕ້ອງຢູ່ເຮືອນ. ຫາໜໍ່ໄມ້ ຫຍັງບໍ່ຫາ ຫຍັງບໍ່ໄດ້ເລີຍ. ຫາຫຍັງບໍ່ໄດ້ເລີຍ. ບໍ່ໄດ້ເລີຍ ຢ້ານເປັນລະ. ຢ້ານແບບວ່າໄປແລ້ວຢ້ານເຈັບຢ້ານເປັນຈັ່ງຊີ້ບໍ່ຕຸ? ອໍ ໂດຍໆ. ບໍ່ເຄີຍໄປ ໄປ. ແລ້ວແຕ່ຜູ້ເພິ່ນນັບຖືເນາະຕູ້ເນາະ. ນັບຖືແນວໃດກໍເຮົາກໍເອົາຕາມນັ້ນແຫຼະພີ່ນ້ອງເອີຍ. ຄືເຮົານັບຖືສາສະໜາພຸດກະເຂົ້າວັດທຳບຸນພີ່ນ້ອງເອີຍ. ສາສະໜາພຸດນີ້ຄືບໍ່ໄດ້ມີມື້ຢຸດມື້ພັກມື້ຜ່ອນພີ່ນ້ອງ ມີແຕ່ເຮັດຕະຫຼອດເລີຍ. ແລ້ວແຕ່ເຮົາຢາກພັກເມື່ອຍຍາມໃດກໍພັກ ອັນນີ້ນະ. ໃຊ້ບໍ່ມີແນວປິດບໍ່ລະ? ບໍ່ມີແນວປິດບໍ່ເຂົ້າ? ບໍ່ໄດ້ມີເຂົ້າເຢັນໃສ່ນຳບໍ່? ເບິດແລ້ວ. ເບິດເລີຍ. ເບິດເລີຍ. ໃຊ້ຕົ້ມໜໍ່ໄມ້ນະ ຫຼາຍບໍ່? ຢາກໝົດແລ້ວ. ເບິດ. ໂອ້ ຍອດໃຫຍ່ອີ່ຫຼີເນາະ. ໂດຍ. ຍັງຮ້ອນໆເລີຍ. ໂດຍ. ໜໍ່ໄມ້ບົງບໍ່? ໂດຍ. ກິນແຕ່ໜໍ່ໄມ້ນີ້ແຫຼະພີ່ນ້ອງເອີຍ ທາງນ້ອງເພິ່ນມາຍາມໃດກໍຕົ້ມໜໍ່ໄມ້ ຕົ້ມໜໍ່ໄມ້ ຕົ້ມໜໍ່ໄມ້. ບໍ່ມີຫຍັງກິນ ຕ້ອງກິນໜໍ່ໄມ້. ຕົ້ມໜໍ່ໄມ້ປົ່ນແຈ່ວນີ້ແຊບຢູ່ເນາະ. ໂດຍ. ກິນກັບປົ່ນກັບແຈ່ວກໍແຊບຢູ່ດອກພີ່ນ້ອງເອີຍ. ຮ້ອນເດ້ ໂອ້ ບັກມ່ວງຕົ້ນນີ້ຍັງລົກອີ່ຫຼີເນາະ. ໂດຍ. ຕົ້ນຂອງໃຜຊະ? ຕົ້ນ ຂອງລູກຊາຍແມ່ນີ້ບໍ? ບໍ່ມີແນວກິນຕິ? ໂດຍ. ກິນແຕ່ຕົ້ມໜໍ່ໄມ້. ມີແຕ່ກິນໜໍ່ໄມ້. ມາຍາມໃດກໍກິນແຕ່ຕົ້ມໜໍ່ໄມ້. ໂດຍ ບໍ່ມີອາຫານກິນ. ມີອາຫານກິນ. ເປັນຈັ່ງໃດທາງເຮືອນຊານເຈົ້າ ມີທາງທີມງານເພິ່ນມາແຈ້ງຂ່າວດີອີ່ຫຍັງແດ່ແລ້ວບໍ່ເນາະ? ໂດຍ. ເພິ່ນມາແຈ້ງຫຍັງແດ່ແລ້ວ? ເພິ່ນຢາກຊື້ດິນ. ເພິ່ນຊິຊື້ດິນ? ໂດຍ. ດິນໝ່ອງນີ້ບໍ່? ຂ້ອຍກໍບໍ່ຮູ້. ໃຜມາແຈ້ງວ່າຊິຊື້ດິນ? ບ່າວຈັນ. ບ່າວຈັນຊິຊື້ດິນໃຫ້? ໂດຍ. ເອົ້າ ດິນຢູ່ໝ່ອງໃດທີ່ເພິ່ນຊິຊື້ນະ? ບໍ່ຮູ້. ເອົ້າ ແບບວ່າເພິ່ນ ເພິ່ນຢາກຊື້ຢູ່ນີ້ ມັນແພງ. ເທົ່າໃດນະ? 40 ລ້ານ. ໂອ້ ຢູ່ໝ່ອງຈະປຸກເຮືອນຢູ່ນີ້ເດ້ຊະ? ໂດຍ. ຢູ່ໝ່ອງນີ້ບໍ່ 40 ລ້ານ? ພຸ້ນ ຢູ່ພຸ້ນ. ບໍ່ ຢູ່ແລ້ວ ຢູ່ໝ່ອງນີ້ເດ້ຊະແມ່? ເພິ່ນບໍ່ຢາກຂາຍ. ເພິ່ນບໍ່ຢາກຂາຍ. ໂດຍ. ສະແດງວ່າໝ່ອງຢູ່ແຖວນີ້ນີ້ ຄືຂໍເພິ່ນຢູ່ເບິດເລີຍບໍ່ນີ້ນະ? ໂດຍ ບໍ່ມີດິນ. ພຸ້ນແລ້ວ ຢູ່ 10 ປີແລ້ວ. 40 ລ້ານພຸ້ນເພິ່ນຢາກໄດ້. ໂດຍ. ແພງໂພດເນາະ. ກວ້າງ ມັນກວ້າງຊ່ຳໃດນະ? ພຸ້ນ ຊ່ຳຂອງພໍ່ຕູ້ອາລຽກນີ້. ໂດຍ. ອ້າວ ຂອງພໍ່ຕູ້ອາລຽກຄືຈັ່ງວ່າມີແຕ່ 15 ລ້ານບໍ່? ອັນນີ້ 40 ລ້ານ. ໂດຍ. ມັນເປັນພີ່ນ້ອງ. ເປັນພີ່ນ້ອງນະ ເພິ່ນຢາກໄດ້ຫຼາຍ. ຂ້ອຍບໍ່ແມ່ນເປັນພີ່ນ້ອງ. ອໍ ປະຕູອາລຽກນີ້ເປັນພີ່ນ້ອງກັນ. ໂດຍ. ທາງເຈົ້ານີ້ບໍ່ແມ່ນພີ່ນ້ອງເນາະ. ໂດຍ. ກໍເລີຍເພິ່ນຄິດແພງ. ໂດຍ. ແຕ່ວ່າທາງບ່າວຈັນເພິ່ນມາແຈ້ງວ່າຊິຊື້ດິນໃຫ້ເນາະ. ໂດຍ. ໂອ້ ແພງເກີນກໍບໍ່ໄຫວຄືກັນລະເນາະນ້ອງເນາະ. ໂດຍ. ຢ້ານບໍ່ມີເງິນ. ຢ້ານບໍ່ມີເງິນ. ໂດຍ. ແລ້ວມັນແພງໂພດ. ມັນເກີນໄປກະ ເຮົາກະ ໝ່ອງອື່ນກໍບໍ່ມີບໍ? ພຸ້ນ ພຸ້ນ ທາງເຮືອນນ້ອງນ້ຳພຸ້ນ ພໍ່ຂ້ອຍຖາມ ເພິ່ນຢາກຂາຍ. ເພິ່ນຢາກຂາຍເທົ່າໃດ? ໂດຍ. ຂ້ອຍກໍບໍ່ຮູ້. ທາງເຮືອນນ້ອງນ້ຳ ພໍດີແລ້ວໄປຢູ່ໃກ້ນ້ອງນ້ຳ. ໂດຍ. ຕິດກັບເຮືອນນ້ອງນ້ຳພຸ້ນ. ຕິດກັບເຮືອນນ້ອງນ້ຳເລີຍ. ໂດຍ. ເພິ່ນບໍ່ໄດ້ຖາມລາຄາມາບໍ່ຊະ? ໂດຍ. ພໍ່ຂ້ອຍຍັງບໍ່ໄດ້ຖາມ. ນັ້ນກໍຈັກວ່າ 40-50 ລ້ານບໍ່ຈັກ. ບໍ່ຮູ້. ບໍ່ຮູ້ເນາະ. ໂດຍ. ກໍພາວະນາໃຫ້ຫຼຸດລົງຫັ້ນແຫຼະເນາະພີ່ນ້ອງເອີຍ. ໂດຍ. ຫຼຸດໜ້ອຍຖອຍລົງ ເພາະວ່າມັນແພງເກີນກະຈົນໃຈຜູ້ຊິຊ່ອຍຄືກັນເນາະພີ່ນ້ອງ. 40 ລ້ານ ຊ່ຳດິນປະຕູອາລຽກນີ້ກະມັນກະໂຫດໂພດ. ຢູ່ໝ່ອງສວນມັນນີ້ບໍ່ເພິ່ນ? ໂດຍ. ມັນເປັນດິນຕາບອດນຳອີກພີ່ນ້ອງເອີຍ ທາງເຂົ້າອອກກໍຍາກອີກ. ມັນບໍ່ມີທາງເຂົ້າເລີຍໄດ໋ ຄັນໄປຊື້ໝ່ອງນັ້ນນະພີ່ນ້ອງ. ເພາະວ່ານີ້ກໍເປັນເຮືອນອ້ອມໄວ້ຢູ່ ຄືເຮືອນປະຕູອາລຽກນີ້ ຄືຢູ່ຕິດຂ້າງເຮືອນນ້ອງຫຼ້ານ້ອຍ ກໍເລີຍສາມາດເຂົ້າອອກໄດ້. ສົມມຸດວ່າທາງປະຕູອາລຽກເພິ່ນມີເງິນມີຄຳ ເພິ່ນເຮັດຮົ້ວອ້ອມເຮືອນອ້ອມຊານເພິ່ນນີ້ກະ ຄືດິນໝ່ອງນີ້ ເຈົ້າມີລົດມີລາງໃນອະນາຄົດນີ້ ເຈົ້າກໍບໍ່ສາມາດເຂົ້າອອກໄດ້ ເພາະວ່າມັນເປັນດິນຕາບອດໃນນີ້ ທາງເຂົ້າອອກກໍຍາກ. ໂດຍ. ກໍເຮືອນອ້ອມເບິດແລ້ວເດ້ນີ້. ເຈົ້າຊິເຂົ້າຊິອອກແນວໃດ? ອອກບໍ່ໄດ້. ອອກບໍ່ໄດ້ລະ. ໂດຍ. ນອກເສຍຈາກວ່າເຈົ້າຊື້ເບິດເລີຍແຖວນີ້ ຕໍ່ໄປເລີຍ ເປັນທາງອອກຢູ່ພີ້ໄດ້. ຄັນເພິ່ນຂາຍໝ່ອງນີ້ ເພິ່ນຂາຍໝ່ອງນີ້ນະ ຄົນຢາກຂາຍ ໂອເຄ ຄົນຂາຍ ຂາຍໝົດເລີຍ. ຄັນຂາຍ ຂາຍໝົດເລີຍ. ໂດຍ. ເພິ່ນຂາຍເທົ່າໃດບັດນີ້? 100 ລ້ານ. 100 ລ້ານ. ໂດຍ. ເພິ່ນຢາກຂາຍ. ໂຫດໂພດເນາະ. ໂດຍ. ໃຜຊະຜູ້ນີ້? ເຮືອນໂຕນີ້. ອໍ ເຈົ້າຂອງນີ້ບໍ່? ຢູ່ເຮືອນຫຼັງນີ້ບໍ່? ໂດຍ. ອໍ ເປັນໝູ່ເຈົ້າບໍ່? ໂດຍ. ໂອເຄ ສະມາ ມາເອົາອັນໝີ່ນຳລາບ່າວມາ ພໍໄດ້ຕົ້ມພີ່ນ້ອງເອີຍ. ພໍດີອອກມາກ່ອນລຸງໜວດກັບລຸງເຮີບພີ່ນ້ອງເອີຍ ມັນຈັ່ງບໍ່ໄດ້ຖ້າກັນເນາະ ຈັ່ງບໍ່ລໍກັນພີ່ນ້ອງ. ໄປໝ່ອງຈຸດນັດພົບຢູ່ພຸ້ນແຫຼະ. ປ້າ ເຮືອນນ້ອງອານ້ອຍເພິ່ນນີ້ກໍທາສີແລ້ວເນາະ. ງາມ. ງາມບາດນີ້ພີ່ນ້ອງເອີຍ ສີຂຽວ ສີຕອງກ້ວຍອ່ອນພີ່ນ້ອງເອີຍ. ຄັກໆໆ ພີ່ນ້ອງເອີຍ ເຮັດເອງເດ້ເນາະພໍ່ເນາະ. ເອົາ ຄັກໆໆ ຄັກແລ້ວ ຄັກແລ້ວ. ຢູ່ຂ້າງໃນກໍທາໄດ້ບໍ່? ຢູ່ຂ້າງໃນນະ ແຕ່ວ່າຍັງບໍ່ທັນທາເນາະ. ແຫ້ງເບິດແລ້ວບໍ່ແຖວນີ້? ພີ່ນ້ອງ ທາໄດ້ຈັກມື້ແລ້ວນີ້? ວານນີ້ ວານນີ້. ໂອ້ ງາມໆໆ ພີ່ນ້ອງເອີຍ ເຮືອນນ້ອງດານ້ອຍເພິ່ນທາແລ້ວເປັນທີ່ຮຽບຮ້ອຍ. ອັນນີ້ແລ້ວເຮົາຈຶ່ງເຊັດນຳຫຼັງກໍໄດ້ໜ້ອຍເນາະ. ໂດຍ. ຈົນມາເຫັນຈະຕາ ແມ່ນ ທີ່ຮູ້ຈັກ ຫົວໃຈເຈັບ ທາງລຸງເຮີບເພິ່ນຂາຍລົດໃຫຍ່ເພິ່ນອອກແລ້ວ ຂາຍແລ້ວ ຂາຍແລ້ວ ກໍເລີຍພາກັນຂຶ້ນມາ ລຸງເຮີບເພິ່ນຊວນມາຂຶ້ນເຮືອນໃໝ່ສາວຄຳ ກໍເລີຍພາກັນເອົາລົດຈັກຂຶ້ນມາເລີຍ. ຮູ້ວ່າ ຂຶ້ນເຮືອນເຊົາ ສູ່ຂ້ອຍ ຍັງຢູ່ເຈົ້າ. ຈັ່ງໃດ ຈັ່ງໃດກາແຟ ບໍ່ເປັນຫຍັງເພາະ ມີແຕ່ວ່າຊິອອກໄປກິນຢູ່ຮ້ານເຈ້ອາລົມດີເພິ່ນພຸ້ນແຫຼະ ຖ້າທາງລຸງໜວດກ່ອນໜ້ອຍໜຶ່ງ. ປັນນາກໍ ປະຕູໄປໄຮ່ແລ້ວ ປະຕູໄປໄຮ່ແລ້ວເນາະ. ນ້ອງຫຼ້ານ້ອຍເພິ່ນໄປໃສຊະ? ຢ້ານເຮືອນນ້ອງນ້ຳບໍ່? ອໍ ໄປເຮືອນນ້ອງນ້ຳ. ອໍ ໂດຍ ໂດຍ ໜ້າຈະໄປຫຼິ້ນຢູ່ເຮືອນນ້ອງນ້ຳເນາະ. ອໍ ໂດຍ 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 ໂອເຄ ສະ ບໍ່ລົບກວນທັງພໍ່ແລ້ວ ໃຫ້ ໂດຍ ສະບາຍດີເດີເນາະ. ໂອ້ ງາມ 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 ພີ່ນ້ອງເອີຍ. ໂອ້ ທາມື້ວານນີ້ກໍໄວເຕີບນີ້ເນາະ. ອັນນີ້ນີ້ ອັນນີ້ກໍທາມື້ນີ້ບໍ່? ງາມ ງາມ ພີ່ນ້ອງເອີຍ. ໂດຍ ບໍ່ເປັນຫຍັງພໍ່. ໝາກມ່ວງ ໝາກມ່ວງສຸກບໍ່? ໂອ້ ຄັກແລ້ວໝາກມ່ວງສຸກ. ຫຼາຍບໍ່ພໍ່? ເດີນະເດີ ມີເດີ ໄວ້ຕົ້ມ ໄວ້ລວກກິນ. ໂດຍ ໂດຍ ໝາກມ່ວງສຸກ ພີ່ນ້ອງເອີຍ. ເອົາ ໂອເຄຊະເນາະ ທັງລະບ່າວກັບປະເດີ ໂດຍ ບ່າວຊິມາສະແດງຄວາມຍິນດີກັບປະຕູ ລຽກເພິ່ນ ປະຕູ 7 ປີເພິ່ນນັ້ນແຫຼະເນາະ ພີ່ນ້ອງເອີຍ. ກໍເລີຍທັງປະຕູເພິ່ນບໍ່ຢູ່ ກໍເປັນໂອກາດໜ້າເນາະ ພີ່ນ້ອງເອີຍ. ໂອກາດໜ້າຈຶ່ງຊິມາສະແດງຄວາມຍິນດີກັບເພິ່ນ ເພິ່ນບໍ່ຢູ່ເນາະ ໄປໄຮ່ໄປສວນ ພີ່ນ້ອງເອີຍ. ໂອເຄຊະນ້ອງ ສຳບາຍດີເດີເນາະ. ລະບ່າວຂໍໄມແດ່. ໄປ ພີ່ນ້ອງເອີຍ ສຳລັບຄລິບນີ້ກະ ໄປກະຊິໄດ້ຂໍຈົບຄລິບລົງໄປພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທັງຊ່ອງບ່າວໄລເນາະ. ສຳລັບຄລິບນີ້ກະລ່ຳລາແດ່ເດີ ພີ່ນ້ອງເດີ ສຳບາຍດີ. ໄປ ພີ່ນ້ອງ. ໃຊ້ໂທລະສັບຄ້າງ ພີ່ນ້ອງເອີຍ.